ສະບາຍດີ ສະບາຍດີ ເຊົ້າວັນອາທິດ ໂອ້ຍ ກະຍັງວ່າມີແຮງ ໄດ້ເຮືອນຄົວໃໝ່ນີ້ ມີແຮງ ມີແຮງພວກເຈົ້າ. ອັນນັ້ນຕື່ນມາກະຊິມາເຮັດອັນນ້ຳໝາກນາວກິນພວກເຈົ້າ ອັນນ້ຳໝາກນາວກັບກາເຟດຳ. ອັນເຮັດກິນມານີ້ກະໄດ້ດົນເຕີບແລ້ວ ມັນກະຄ້າຍໆວ່າມັນເບົາຕົນເບົາໂຕຫັ້ນນະພວກເຈົ້າ. ອັນໃສ່ກັບນ້ຳເຜິ້ງ ແລ້ວກະປົນໃສ່ກັບອັນນ້ຳສົ້ມສາຍຊູແດ່ ນ້ຳໝາກນາວ ໝາກນາວ ແລ້ວກະນ້ຳເຜິ້ງ ແລ້ວກະນ້ຳເຜິ້ງສາຍຊູ ເອົາໃສ່ບ່ວງດຽວ ເພາະວ່າມັນກິນຍາກຫຼາຍເດ້ ນ້ຳສົ້ມສາຍຊູນີ້ ຜູ້ໃດກິນໄດ້ແລ້ວກະແບບວ່າເກັ່ງແຫຼະ. ອັນນີ້ຂ້ອຍກະເອົາພໍໃຫ້ມັນກິນເທົ່ານັ້ນແຫຼະ ກິນຍາກຫຼາຍກະບໍ່ຢາກກິນເນາະ. ອັນນັ້ນກະຍາມມື້ເຊົ້າກະກິນແບບນີ້ແຫຼະພວກເຈົ້າ ອັນກັບກາເຟດຳ ກາເຟດຳ ແລ້ວມັນກະເຮັດໃຫ້ເຮົາອັນຄ້າຍໆວ່າມີແຮງໄປ ມີກຳລັງໄປເບິດມື້ພຸ້ນແຫຼະພວກເຈົ້າ ແບບມັນບໍ່ເມື່ອຍບໍ່ອິດຫັ້ນນະ. ອັນເລື່ອງກິນເຂົ້າ ເລື່ອງກິນເຂົ້າກິນນ້ຳກະກິນທຳມະດາຫັ້ນແຫຼະ ແຕ່ວ່າອັນນີ້ມັນຄ້າຍໆວ່າ ອັນ ແມ່ນຫຍັງ ເຂົາເຈົ້າວ່າມັນລ້າງໄສ້ລ້າງພຸງບໍ ຈັ່ງໃດກະໄດ້ ຈັ່ງໃດແຫຼະ. ອັນກິນເຮົາມັນຮູ້ສຶກດີແລ້ວເຮົາກະກິນໄປ ຈັກດີຫຍັງບໍ່ດີຫຍັງເຮົາກະບໍ່ຮູ້ ແຕ່ເຮົາກະໄປກວດເລືອດກວດຫຍັງຢູ່ແຕ່ທຸກປີ. ກາເຟກະກາເຟໃສ່ບ່ວງໜຶ່ງ ແລ້ວກະນ້ຳໃສ່ຈອກໜ້ອຍໜຶ່ງນັ້ນແຫຼະ. ກິນແບບທີ່ວ່າ ກິນບໍ່ໄດ້ເອົາລົດຊາດນະ ກິນແບບທີ່ວ່າເກືອກໆໆຂຶ້ນໃສ່ໂລດນະ ອັນໃຫ້ມັນແບບທີ່ວ່າກິນເປັນຢານະ. ຄັນຊິເຮົາໃຫ້ເຮົາມາກິນເປັນລົດຊາດແບບທີ່ວ່າ ອັນແຊບນົວຫວານຫັ້ນ ມັນອັນນັ້ນ ອັນເບິ່ງຄວາມອັນອຸດົມສົມບູນຂ້ອຍມັນກະຍັງສ່ຳນີ້ລະເນາະ. ກະເລີຍມາກິນແບບນີ້ເພື່ອສຸຂະພາບແດ່ວ່າຊັ້ນຊະ. ແລ້ວກະຍ່າງໄປຍ່າງມາກັບເຮືອນຄົວນີ້ ອັນນີ້ແຫຼະທີ່ວ່າຂ້ອຍມັກ ອັນຍ່າງກັບໄປກັບມາ ອັນ ແລ້ວມັນກະບໍ່ມີຫຍັງອັນຂີດກັ້ນຫັ້ນນະ. ເມື່ອກ່ອນມັນວ່າຊິໄປໂຕນັ້ນກະຄືຕ້ອງຍ້າຍໂຕນີ້ ໄປໂຕນີ້ຕ້ອງໄດ້ຍ້າຍໂຕນັ້ນ. ບັດນີ້ຮູ້ທາງຍ່າງເວີນ. ບັດນີ້ອັນນັ້ນກິນກາເຟ ກິນອັນນ້ຳໝາກນາວລຽບຮ້ອຍແລ້ວ ຂ້ອຍກະຊິມາເຮັດອັນແມ່ນຫຍັງ ຂົ້ວບັກເຜັດໃສ່ນ້ຳມັນ ເອົາໄວ້ໃສ່ເຂົ້າປຽກໃສ່ຫຍັງຫັ້ນນະພວກເຈົ້າ. ຂ້ອຍກະມີເຄື່ອງອັນນີ້ ຂ້ອຍກະປອກກະທຽມ ແລ້ວຂ້ອຍກະເອົາມາສັບໆໃສ່ກັບເຄື່ອງອັນນີ້ ມັນກະງ່າຍສະບາຍດີ ສະບາຍ. ອັນມັນກະແລ້ວແຕ່ຜູ້ໃດສະດວກອັນໃດກະເຮັດອັນນັ້ນ ຂ້ອຍມີອັນນີ້ຂ້ອຍກະເຮັດອັນນີ້. ອັນນັ້ນ ຄວາມສະດວກສະບາຍມັນກະແລ້ວແຕ່ຜູ້ມັກເນາະ ມັກແບບໃດກະເຮັດແບບນັ້ນ. ແລ້ວກະອັນທຸບໆ ຊັ້ນ ແລ້ວຂ້ອຍກະມາຂົ້ວໃສ່ກັບອັນນ້ຳມັນມະກອກ ພໍໃຫ້ມັນອັນ ພໍໃຫ້ມັນເຫຼືອງຫັ້ນນະ ບໍ່ທັນເຫຼືອງສ່ຳໃດ ກະຄ້າຍໆວ່າ ຄິດວ່າມັນຊິເຫຼືອງ ແລ້ວກະອັນມອດເຕົາແກັສ ມອດເຕົາແກັສ ແລ້ວຂ້ອຍກະຄ່ອຍໃສ່ບັກເຜັດລົງ. ແຕ່ລະຫວ່າງທີ່ວ່າມັນຍັງຂົ້ວຢູ່ ຂ້ອຍກະມາຈ້ຳກາເຟຊະພວກເຈົ້າ. ບັນຍາກາດບ້ານຂ້ອຍມື້ນີ້ງາມໆ ຂ້ອຍວ່າຂ້ອຍຫາຍໃຈໃຫຍ່ ເພາະວ່າຂ້ອຍພູມໃຈ ອັນທີ່ວ່າຂ້ອຍມີເຮືອນຄົວທີ່ວ່າມັນສະດວກສະບາຍສຳລັບຂ້ອຍວ່າຊັ້ນຊະ. ອັນຂອງຜູ້ໃດມີກະຄືຊິເຂົ້າໃຈຄວາມຮູ້ສຶກຂອງຂ້ອຍເນາະ. ບໍ່ໄດ້ເອົາມາໂຊດອກ ເອົາມາແບ່ງປັນວ່າຄວາມຮູ້ສຶກຂອງຂ້ອຍມັນສະບາຍໃຈສ່ຳໃດຫັ້ນນະພວກເຈົ້າ. ອັນຂ້ອຍກະເອົາໃສ່ອັນຜົງຂະນໍເດ້ ເພື່ອວ່າຄັນແມ່ນເອົາໄດ້ໃສ່ເຂົ້າປຽກເຂົ້າຫຍັງແລ້ວ ມັນກະຊິໄດ້ນົວຕື່ມກັນເນາະພວກເຈົ້າ. ຈັ່ງຊີ້ແຫຼະ ແລ້ວມັນອັນນັ້ນ ຂ້ອຍກະມອດອັນນັ້ນແລ້ວ ຂ້ອຍກະມາປົນ. ບັດນີ້ມາເຮັດເຂົ້າເຊົ້າໄດ້ບັດນີ້ພວກເຈົ້າ. ອັນນີ້ໂອດມຽວ ພະຍາຍາມຊິກິນແບບທີ່ວ່າຂອງເບົາໆເນາະ. ໂອດມຽວຍາມມື້ເຊົ້າ ໃສ່ກັບອັນຊາຍເຊຍ ຊາຍຊີດຈັ່ງຊີ້ ໝາກອັນສະຕໍເບີຣີ ໝາກບລູເບີຣີ ຂ້ອຍກໍລ້າງແຊ່ເກືອ ແລ້ວຂ້ອຍກໍໃຫ້ມັນສະເດັດນ້ຳ ແລ້ວຂ້ອຍກໍເອົາໃສ່ກ່ອງເຂົ້າຄືນ. ບາດຍາມຂ້ອຍຢາກມາເຮັດກິນຈັ່ງຊີ້ ແລ້ວຂ້ອຍກໍເອົາມາປາດກິນໂລດ ມາໃສ່ໂລດຫັ້ນນະ ເຮັດຄວາມສະດວກໃຫ້ເຈົ້າຂອງໄວ້. ໝາກກ້ວຍເຮົາກໍຕ້ອງໄດ້ເອົາໄວ້ແບບນີ້ ນອກຈາກວ່າມັນຊິສຸກຫຼາຍແລ້ວກໍໄດ້ເອົາເຂົ້າຟຣີເຊີ. ເຮັດສຳລັບສອງຄົນພວກເຈົ້າ ຈະແມ່ນມັນນັ້ນສະດວກສະບາຍ ຈະແມ່ນມັນນັ້ນມີແຮງພວກເຈົ້າ. ຢູ່ກັນສອງຄົນນີ້ຄືວ່າມີແຮງ ເພາະວ່ານັ້ນ ມີລູກມີເຕົ້າມັນກໍອົບອຸ່ນໄປແນວໜຶ່ງ ແຕ່ວ່າຜູ້ເປັນແມ່ນີ້ມັນຕ້ອງໄດ້ຫ້າງຫາກະກຽມຫຼາຍ ເກັບມ້ຽນຫຼາຍ. ອັນນີ້ຄັນເຮົາເຮັດແຕ່ສອງຄົນ ມັນກໍແຕ່ສອງຖ້ວຍແລ້ວກໍແລ້ວຫັ້ນນະ. ພວກເຈົ້າກໍຊິເຂົ້າໃຈຕົວະເນາະ. ອັນເປັນຈັ່ງຊັ້ນກໍເຮັດພໍໃຫ້ນັ້ນ ໃຫ້ມັນສວຍມັນງາມແດ່ ຜູ້ກິນກໍຊິໄດ້ກິນແຊບນຳແດ່. ເຮັດໄປແລ້ວກໍໄດ້ເບິ່ງທີວີໄປ ໂອ້ຍ ຄວາມສຸກອັນຕອນບັ້ນປາຍຊີວິດ. ສ່ຳນີ້ກໍພໍແລ້ວພວກເຈົ້າ ບໍ່ຕ້ອງລ່ຳ ບໍ່ຕ້ອງລວຍ ບໍ່ຕ້ອງມີເຮືອນຫຼັງໃຫຍ່ ອັນນັ້ນ ຂ້ອຍກໍພໍໃຈໃນຄວາມເປັນຢູ່ຂອງຂ້ອຍ. ຂໍໃຫ້ສະບາຍອົກສະບາຍໃຈ ສະບາຍໄປທຸກຢ່າງ ຂ້ອຍກໍພໍໃຈລະ. ຕື່ນເຊົ້າມາຂ້ອຍກໍບໍ່ໄດ້ຊິມາປັດແປ້ງແຕ່ງໜ້າດອກ ຂ້ອຍກໍເອົາທຳມະຊາດນີ້ແຫຼະ ກໍນີ້ແຫຼະວິວຂອງຂ້ອຍພວກເຈົ້າ. ຂໍໃຫ້ຢູ່ດີມີແຮງກັນໝົດທຸກຄົນເດີ. ເອົາ ຂອບໃຈທີ່ເຂົ້າມາຊົມມາເຊຍນຳກັນ.